ທີ່ມາ ໄດ້ມາກໍເຮົາກໍ ເຮົາເອງເນາະ ທິດນີ້ລະໄປລ່າເນື້ອ ໄດ້ກະຮອກໂຕໜຶ່ງ. ກະຮອກ ກະຮອກແດງອັນນີ້ ບໍ່ແມ່ນກະຮອກດຳ. ມື້ນີ້ຊິມາເຮັດອາຫານກະຮອກເນາະ. ມາເບິ່ງວິທີຄົວເນາະ ວິທີຄົວນີ້ ວິທີທີ່ງ່າຍທີ່ສຸດເນາະ. ດຽວຈະພາໄປເບິ່ງເນາະ ຢ່າລືມຕິດຕາມ. ເອົາອອກ ຫຼັງຈາກນັ້ນເຮົາຈະໄດ້ເອົາລົງນ້ຳຮ້ອນເນາະ ນ້ຳຮ້ອນເຮົາຕົ້ມມາເລີຍ. ອັນນີ້ມັນທົ່ວ ປະມານວ່າລົກງ່າຍໆ ແລ້ວກະໄດ້ແລ້ວ. ເຮົາຈຸ່ມນ້ຳຮ້ອນແລ້ວໃຫ້ມັນລົກເນາະ ລົກແລ້ວຄັກແທ້ລະນີ້. ໄດ້ຊ່ຳນີ້ແລ້ວ ເຮົາຈະໄປລົນໄຟອີກເນາະ ເພື່ອວ່າຈະໃຫ້ມັນຫັນ ໃຫ້ໂຕມັນຫັນເນາະ ໃຫ້ໂຕມັນແຂງເນາະ. ຢ່າລືມເນາະ ຕິດຕາມເນາະ ຂັ້ນຕອນຕໍ່ໄປ. ເນາະ ເຮົາເຜົາໄຟແລ້ວ ແລ້ວມັນຈະຫັນນີ້ ແຂງນີ້ ໂຕມັນຈະແຂງນີ້. ຕໍ່ໄປເຮົາກໍຈະທຳເລີຍເນາະ ເລີ່ມເລີຍເນາະ. ມາລ້າງນ້ຳ ມື້ນີ້ທິດຊິເຮັດກ້ອຍກະຮອກໃຫ້ກິນເນາະ ແຊບໆ. ເນາະ ຕີນ ໃສ່ໝໍ້ ຫາງ ໃສ່ໝໍ້ເນາະ ຕີນ ຊີ້ຕີນນີ້ໃສ່ໝໍ້ໝົດ. ນີ້ ຫົວກໍຕັກໃສ່ໝໍ້ ເຮັດນ້ຳຕົ້ມເນາະ. ມາ ມາແລ້ວແມ່ປີ້ງ. ເຮັດກ້ອຍກະຮອກເນາະ. ເອົາໄປປີ້ງຊະກ່ອນເນາະ ເອີບເກືອ ເອີບແປ້ງນົວ ປີ້ງ. ເນາະ ເຮົາປີ້ງສຸກແລ້ວນີ້ ປີ້ງສຸກແລ້ວມາຟັກບາດນີ້ເນາະ. ເນາະ ຫຼັງຈາກເຮົາຟັກແລ້ວນີ້ ຟັກແລ້ວຮຽບຮ້ອຍແລ້ວນີ້ ເອົາມາຄັ້ນມະນາວເນາະ ເອົາມະນາວຄັ້ນ ເອົາເກືອໃສ່ຊະກ່ອນ ຄັ້ນມະນາວ. ເອົາມະນາວໃສ່ ກ້ອຍກະຮອກໃສ່ໝາກລິ້ນໄມ້ ເປັນຕາແຊບໂພດຫັ້ນແຫຼະ. ໃຜຍັງບໍ່ທັນໄດ້ເຄີຍກິນ ເຮັດລອງເບິ່ງເດີ ກ້ອຍກະຮອກໃສ່ໝາກລິ້ນໄມ້ນີ້ ເຮັດກະເຮັດຄືເຮົາເຮັດ ພາເຮັດຫັ້ນແຫຼະ. ໝາກລິ້ນໄມ້ນີ້ຟັກຮຽບຮ້ອຍແລ້ວ ບໍ່ໄດ້ກິນແຕ່ຕອນນັ້ນເນາະ. ໝາກລິ້ນໄມ້ກໍເຜົາກ່ອນດອກ ເຜົາໄຟກ່ອນ. ໂອ້ຍ ເປັນຕາແຊບແທ້ເດີ. ນີ້ນະ ວິຖີຊີວິດຂອງຄົນບ້ານນອກ ກິນຂອງສົດໆ ບໍ່ກິນຂອງໃຊ້ຕູ້ແຊ່ຕູ້ເຢັນ ຫາມາໄດ້ກິນໂລດ. ຜັກຫອມ ໃສ່ກ້ອຍກະຮອກຫັ້ນລະ ຕົວຊ່ວຍ ຕົວຊ່ວຍ. ໂອ້ ຍັງຜັກຫອມຕົວນີ້ ຕົວນີ້ໃສ່ ໂອ້ຍ ຫຼາຍໆ ຫຼາຍໆ. ຜັກຫອມກະປູກເອົາໄດ້ນີ້ ບໍ່ໄດ້ຊື້ໄດ໋ ຂອງສົດໆນະ ຂອງຢູ່ປ່ານີ້ ຢູ່ໄຮ່ຢູ່ນາມັນເປັນອາຫານດີໆ. ຜັກຫອມ ຜັກຫອມໃສ່ ເຂົ້າຂົ້ວໃສ່. ໂອ້ ອາຫານຢູ່ທົ່ງໄຮ່ທົ່ງນາກະເປັນແບບນີ້ແຫຼະເນາະ ເຜັດຜົງ. ຊີມກ່ອນເດີ. ຄັກມາກຄັກ. ກ້ອຍກະຮອກໃສ່ໃໝ່ໆ ມັນກະຕາຍບັດໄປແລ້ວ ແຊບເດີ ກິນເຂົ້າເດີ ກ້ອຍກະຮອກ. ຫຼາຍຄົນກິນໄດ້. ແຈ່ວປານະ ແຊບໄດ້. ກ້ອຍປາກະມີ ແຈ່ວເຜັດກະມີ. ກ້ອຍກະຮອກ. ກ້ອຍປາ ຜັກຕິດປະພັນ. ໄດ້ການ ໄດ້ການ. ມັນຕ້ອງຫາເພີ່ມຢູ່ເນາະ. ເອົາອອກມັນ. ມັກແຈ່ວສົ້ມກະເອົາແຈ່ວສົ້ມ ແຈ່ວຫວານກະແຈ່ວຫວານເດີ. ຫວານນ້ຳຕານໜ້ອຍ ມັນເຕັມໝົດ. ອາຫານຢູ່ປ່າ ນັ້ນລູກໄປນຳບໍ່? ອາຫານບ້ານເນາະ ອາຫານສົດໆ. ເລື່ອງຫົວເຈົ້າເຂົາເອົາໄປຫົວມາເລີຍ. ເຮົາໄປນຳ ມັນບໍ່ບວກ. ບໍ່ວ່າຮ້ອນ. ສາມມື້ແລ້ວຈັ່ງຕີໄປໄດ້. ສາທຸສະການ ສາທຸສະການ. ມາໃຫ້ໄຂ່ຟ້າ ປາ ແຈ່ວຫວານ ປາ ປະຕູໄຂ່ຟາດລົງ. ກ້ອຍ ກ້ອຍ ກ້ອຍປາວ່ານະ. ກ້ອຍປາ ກ້ອຍກະຮອກ ກ້ອຍປາ ມີພັນເຂົ້າປຸ້ນນຳເນາະ.